ອັນນີ້ຄືເຮືອນອີ່ຫຼ້າເພິ່ນເດ້ພີ່ນ້ອງເອີຍເນາະ. ປາ ມັນຮົ່ວບໍ່ນາງ? ຮື້ຂຶ້ນໂລດລູກ ຮື້ຂຶ້ນ. ຈະມານັ່ງພີ້ໄດ້ບໍ່? ມີນັ່ງຢູ່ພີ້. ມັນຄືວ່າມັນ ນັ່ງໄດ້ບໍ່? ນັ່ງໄດ້ ນັ່ງບໍ່ໄດ້. ມັນເປັນແນວໃດ? ມັນຊິຫັກບໍ່? ມັນຊິຫັກ. ມັນກໍແມ່ນອີ່ຫຼີໂດໄດ໋ນີ້ພີ່ນ້ອງເອີຍ. ເບິ່ງກ່ອນເດີ ຄົນໄປຄົນເຮງຄົນຕຸ້ຍບາດນີ້ຢູ່. ຕອນພໍ່ກັບແມ່ເຈົ້າປະກັນນະ ເຈົ້າສ່ຳໃດຊະ? ຂ້ອຍປະມານອາຍຸ 4 ປີນີ້ແຫຼະ ແລ້ວແມ່ຕູ້ເປັນຜູ້ລ້ຽງ ແລ້ວເຮົາກໍຢູ່ນຳພໍ່ເລີຍ. ອາຍຸເຈົ້າ 4 ປີໜຶ່ງຕອນນະ. ໂດຍ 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 ແລ້ວແມ່ຕູ້ແມ່ເຖົ້ານີ້ເປັນຜູ້ລ້ຽງ ເປັນແມ່ຍ່າເນາະ. ເຫັນວ່າຢາກໄດ້ມີພໍ່ແມ່ຄືເຂົາຢູ່ຮ່ວມຄອບຄົວ. ພໍມາກໍນ້ຳຕາໄຫຼພີ່ນ້ອງ. ໄຫ້ເລື້ອຍບໍ່? ຖ້າຄິດເຫັນພໍ່ແມ່ແບບນັ້ນແລ້ວກະໄຫ້ຕະຫຼອດແຫຼະ. ມາ ມາ ພີ່ນ້ອງມາ. ໂອ້ຍ ພໍດີບ່າວລີຊິມາຢ້ຽມເບິ່ງອີ່ຫຼ້າຄົນໜຶ່ງວ່າຊັ້ນພີ່ນ້ອງ. ເພິ່ນມາແຕ່ນະຄອນຫຼວງວຽງຈັນ ເປັນຫຼານຂອງແມ່ຕູ້ນ້ອງພອນນີ້ແຫຼະ. ເພິ່ນຄືເວົ້າອີ່ຫຼີກໍເຮືອນເພິ່ນນັ້ນຕອນນັ້ນແຫຼະເນາະ. ບ່າວລີເຄີຍໄປຖ່າຍທາງອັນອີ່ຫຼ້າເພິ່ນຢູ່ ເພິ່ນບໍ່ຢູ່ຕອນນັ້ນ ເພິ່ນໄປເຮັດວຽກແຕ່ຢູ່ວຽງຈັນວ່າຊັ້ນ. ແລ້ວມາມື້ນີ້ແຫຼະ ທາງບ່າວໄລເພິ່ນວ່າເຫັນນ້ອງເພິ່ນມາແຕ່ນະຄອນຫຼວງວຽງຈັນ ແລ້ວບ່າວລີກໍເລີຍຊິມາຖ່າຍຄລິບຖ່າຍທຳ ມາຢ້ຽມຢາມເບິ່ງນ້ອງເພິ່ນກ່ອນວ່າເພິ່ນເປັນຈັ່ງໃດມາຈັ່ງໃດເນາະ. ບໍ່ໄດ້ຈັກໄດ້ວ່າລາວມີລູກສາວ ເພາະວ່າແລກໆຫັ້ນ ຖ້າເຈົ້າເຂົ້າມາບ້ານນີ້ກໍຄືເປົ້າໝາຍເຈົ້າຄືລົງມາເຮືອນຫຼັງນີ້ແມ່ນບໍ່? ໂດຍ ແມ່ນ. ເພາະວ່າມາ ລຸງເຮີມເລົ່າໃຫ້ຟັງພີ່ນ້ອງເອີຍ ມື້ບ່າວໄລ ບ່າວຕູນ ບ່າວຍາວ ລຸງເຮີມມາແລກໆຫັ້ນ ເພິ່ນເຫັນເຮືອນຫຼັງນີ້ແລ້ວສະດຸດຫູສະດຸດຕາເນາະ ແລ້ວກໍລົງມາຖາມເບິ່ງ ຖາມເບິ່ງແລ້ວກໍເລີຍເປັນເຫດໃຫ້ເຫັນນ້ອງພອນ ແລ້ວກໍເລີຍລາມມາເຮືອນນ້ອງພອນ ແລ້ວກໍຄືເຫັນຄູ່ມື້ນີ້ແຫຼະເນາະ. ແຕ່ວ່າເຮືອນລາວນີ້ກໍບ່າວລີໄປຖ່າຍຢູ່ ແຕ່ກໍບໍ່ມີຜູ້ໃດສົນໃຈວ່າຊິຊ່ອຍລາວແນວໃດຫັ້ນນະ. ບັດນີ້ແຫຼະກໍເຫັນລູກສາວລາວມາ ແລ້ວກໍເລີຍຊິໄປຖາມເພິ່ນຕື່ມກ່ອນເນາະ. ໄດ້ຍິນວ່າຢູ່ນຳແມ່ນ້າບໍ່ ຫຼືວ່າຈັ່ງໃດນີ້ແຫຼະ ໄດ້ຕາມນ້ອງພອນວ່າຫັ້ນ. ລາວຫັ້ນແມ່ລາວອີ່ຫຼີນັ້ນປະກັບພໍ່ ແຕ່ລາວນັ້ນຄືວ່າແມ່ຕູ້ນີ້ບໍ່ລ້ຽງ ແລ້ວກໍພໍ່ລາວນະເອົາພໍ່ເມຍໃໝ່ໄດ໋ ດຽວນີ້ຫັ້ນນະ ຫັ້ນນະ ປະມານນັ້ນ. ບ່າວໄລ ໄປມາເບິ່ງອີ່ຫຼ້າເພິ່ນກ່ອນ ກຳລັງໜຶ້ງເຂົ້າຄວັນກຸ້ມໆຢູ່. ອັນນີ້ລອງຈັກເທື່ອລະບໍ່ນີ້? ປະຕູເຈົ້າບໍ່ເຮັດນະ? ລອງເທື່ອໜຶ່ງແລ້ວຂ້ອຍນະ ເຂົ້າເທື່ອໜຶ່ງແລ້ວ. ກໍທຳມະດາຢູ່ ໃຊ້ເຊືອກອັນນັ້ນອັນນີ້ເອົາ. ພີ່ນ້ອງເອີຍ ສະບາຍດີນາງ ໜຶ້ງເຂົ້າ. ສະບາຍດີຕູ້ ໄດ້ຫຍັງກິນແລງນັ້ນລະ? ໂອ້ ຄືໜຶ້ງເຂົ້າຢູ່ໝ່ອງ ສະບາຍດີ ສະບາຍດີ ສະບາຍດີ. ພີ່ນ້ອງເອີຍ ໄດ້ຫຍັງກິນແລງ? ໜຶ້ງເຂົ້າກິນກັບຫຍັງອັນນີ້? ກິນກັບແຈ່ວໝາກເຜັດ. ກິນກັບແຈ່ວໝາກເຜັດ ເປັນຕາແຊບເດ້. ນີ້ໄມ້ນີ້ໃສ່ຂໍ້ເສື້ອນັ້ນກໍໄດ້ເດີ. ເອົາໜຶ້ງເຂົ້າແລ້ວມາກິນກັບແມ່ຕູ້ນີ້ບໍ່? ໂດຍ. ອ້າຍຄືບໍ່ເຫັນເຈົ້າ ແຕ່ກີ້ເຈົ້າຢູ່ໃສ ໄປໃສມາ ມາແຕ່ໃສ? ໄປວຽງ. ໄປເຮັດຫຍັງຢູ່ວຽງ? ເຮັດວຽກ. ເຮັດວຽກຫຍັງ? ວຽກຮ້ານອາຫານ. ຮ້ານອາຫານ. ໂດຍ. ອາຫານຫຍັງລະ ປະເພດອາຫານ ລາບ ກ້ອຍ ບໍ່ ຫຼືວ່າປີ້ງເປັດ ປີ້ງໄກ່? ເຝີ. ຮະ? ເຝີ. ຂາຍເຝີ. ໂດຍ. ໂອ້ ພີ່ນ້ອງເອີຍ ເຈົ້ານີ້ເປັນລູກແມ່ຕູ້ນີ້ບໍ່ ຫຼືວ່າຈັ່ງໃດ? ບໍ່ ຂ້ອຍເປັນຫຼານ. ເປັນຫຼານ. ຜູ້ແມ່ ພໍ່ແມ່ເຈົ້າເດ້ ຕົວໃດ? ລາວນອນໄຫ້. ນອນໄຫ້. ໂດຍ. ມາພີ້ກ່ອນຊະ ມັນຄືສີນີ້ໂພດ ພີ່ນ້ອງເອີຍ. ແມ່ນໆ ສີມືດໆໜ້ອຍໜຶ່ງ ພີ່ນ້ອງເອີຍເນາະ. ອັນນັ້ນນີ້ກ່ອນໜ້ອຍໜຶ່ງ ແລ້ວຈັກໜ້ອຍອ້າຍຊິພາໄປເຮືອນເຈົ້າ. ຜູ້ນີ້ຫັ້ນຫຼານແມ່ຕູ້ບໍ່ ແມ່ຕູ້? ເຈົ້າ. ລູກຜູ້ຊາຍ. ອໍ ລູກຂອງນ້າບ່າວ ຜູ້ນ້ອງພອນນີ້ເນາະ ນີ້ເນາະ. ພີ່ນ້ອງ ໄດ້ຍິນນ້ອງພອນວ່າເຈົ້ານີ້ບໍ່ລ້ຽງມາແຕ່ນ້ອຍພຸ້ນບໍ່? ແມ່ນ ຜູ້ຊາຍນີ້ແຫຼະລ້ຽງ. ເມືອນຳແມ່. ເອົ້າ ລ້ຽງແລ້ວກໍປະກັນ. ແມ່ເຈົ້າແທ້ໆອີ່ຫຼີນັ້ນຢູ່ໃສ? ອ້າຍໄດ້ຍິນນ້ອງພອນວ່າເຈົ້າຢູ່ນຳແມ່ນ້າບໍ່ ຄູ່ມື້ນີ້? ແມ່ພໍ່ເຈົ້າເອົາເມຍໃໝ່ເນາະ? ໂດຍ. ຢູ່ໃສແມ່ເຈົ້າອີ່ຫຼີດຽວນີ້? ຢູ່ບ້ານສັງແລໂຄກ. ທາງໃດເດ້ບາດ? ບ້ານຫຍັງເກາະ? ບ້ານສັງແລໂຄກ. ສ້າງ ສັງແລໂຄກ. ອອກໄປພຸ້ນບໍ່ນາງ? ທາງໄປພະລານພຸ້ນບໍ່? ໂດຍ. ເຄີຍເຫັນເພິ່ນຢູ່ບໍ່? ເຫັນເພິ່ນເລື້ອຍຢູ່ບໍ່? ໜ້າຈະບໍ່ຄ່ອຍເຫັນດົນແລ້ວ. ໂອເຄ ໂອເຄ ພີ່ນ້ອງ ແລ້ວກະມາຢາມບ້ານນີ້ ຄືມ່ວນແທ້ ມາຢາມບ້ານນີ້ຊື່ບໍ່ ຫຼືວ່າຍັງຊິໄປຢູ່ບໍ່ ຫຼືມາເລີຍບໍ່ ແນວໃດນີ້ນະ? ມາແຕ່ວຽງຫວາ? ໂດຍ ໂດຍ ຍັງຊິໄປອີກຢູ່ບໍ່? ໄປອີກ. ມື້ໃດຊິໄປ? ຍັງບໍ່ຮູ້ລະ ເມືອພັກຜ່ອນລະກັບລົງວຽງອີກ. ມີແຮງແລ້ວຈັ່ງໄປອີກ. ໂດຍ. ແລ້ວກໍເມືອພັກຜ່ອນກ່ອນ. ມາພັກຜ່ອນກ່ອນ. ຫາກໍມາມື້ນີ້ເລີຍບໍ່ ຫຼືວ່າແນວໃດ? ໂດຍ ມາມື້ນີ້ແຫຼະ. ພີ່ນ້ອງເອີຍ ວ່າໄງກໍເປັນຫຼານແມ່ຕູ້ ກໍຄືນ້ອງພອນນີ້ແຫຼະ ແຕ່ວ່ານ້ອງພອນຫັ້ນເປັນຫຼານລູກຜູ້ຍິງ ແລະ ອັນນີ້ເປັນຫຼານລູກຜູ້ຊາຍ ລູກຂອງລູກຊາຍລາວ ອັນນັ້ນແຫຼະລູກຂອງລູກສາວ ວ່າຊັ້ນຊະ ພີ່ນ້ອງເອີຍ. ແລ້ວກໍເຈົ້ານອນໃສ ຊິນອນໃສມື້ແລງ? ເຮົາວ່າຊິນອນຢູ່ບ່ອນເຮືອນພໍ່ແລ້ວ ແຕ່ມັນປຽກ ແລ້ວກໍຫັກເບິດແລ້ວ ແລ້ວກໍນອນເຮືອນແມ່ຕູ້ກ່ອນ. ຊິນອນນຳເຮືອນແມ່ຕູ້ນີ້ ນອນນຳເຂົາເອື້ອຍພອນນີ້. ໂດຍ. ໄປຊະ ພາອ້າຍໄປເບິ່ງເຮືອນຊານເຈົ້າກ່ອນ ໄປ ຂໍອະນຸຍາດເດີແມ່ຕູ້ເດີ. ໂດຍ. ດຽວຊິ ໂດຍ ໂດຍ ຊິມາເບິ່ງນີ້ກ່ອນໜ້ອຍໜຶ່ງ ວ່າລາວເຮັດຮົ້ວແລ້ວນີ້. ເຮັດຮົ້ວໃຫ້ນີ້ນາ ຕົວນີ້ເນາະ ໝ່ອງຊົງເນາະ. ໂດຍ. ພໍມາຕອນນັ້ນກໍຍັງບໍ່ທັນເຫັນລາວເຮັດ. ມາໄດ້ແລ້ວ ບໍ່ຫຼາຍ ຂອບໃຈຫຼາຍໆ. ໂດຍ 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 ຂອບໃຈ. ມັນມາຄຸຍກັບນ້ອງເພິ່ນກ່ອນ. ໂຕ ພີ່ນ້ອງເອີຍ ອັນນີ້ຄືເຮືອນອີ່ຫຼ້າເພິ່ນເດ້ ພີ່ນ້ອງເອີຍເນາະ. ມັນຮົ່ວບໍ່ນາງ? ຮື້ຂຶ້ນໂລດລູກ ຮື້ຂຶ້ນ. ປາ ພໍດີມາຕອນນັ້ນກໍຄືວ່າຍັງບໍ່ທັນໄດ້ປານນີ້ ແຕ່ປານນີ້ລະວ່າແຮງເຕີບ ໜັກເຕີບຢູ່ອັນນີ້. ບ່ອນດັງໄຟກໍປຽກເບິດເລີຍ. ເຮືອນໄຟກໍປຽກເບິດເລີຍບໍ່? ໂດຍ. ໂຢ ໂທ້ ຕອນນີ້ລະແມ່ນຊານລາວນະ ແຕ່ມັນຢູ່ບໍ່ໄດ້ແລ້ວ ພີ່ນ້ອງເອີຍ ເປັນແຕ່ຢູ່ແລ້ວ. ເບິ່ງ ຂໍອະນຸຍາດ ໂອ້ຍ ມັນຢາກມືດ. ຈະມານັ່ງພີ້ໄດ້ບໍ່? ມີນັ່ງຢູ່ພີ້? ມັນຄືວ່າມັນ ນັ່ງໄດ້ບໍ່? ນັ່ງໄດ້ ນັ່ງບໍ່ໄດ້. ມັນເປັນແນວໃດ? ມັນຊິຫັກບໍ່? ມັນຊິຫັກອະ? ບໍ່ຫັກ ໄດ້ຢູ່ດອກ. ໄດ້ເອີ. ກ້ອງອ້າຍບໍ່ໄດ້. ຕອນເຈົ້າຢ້ານອ້າຍຫັກບໍ່? ໂດຍ. ໂອ້ ມັນກໍແມ່ນອີ່ຫຼີໂດເດ້ນີ້ ພີ່ນ້ອງເອີຍ. ເບິ່ງກ່ອນເດີ ຄົນໄປຄົນເຮງຄົນຕຸ້ຍບາດນີ້ ໂຍ. ພໍ່ແມ່ເຈົ້ານອນນາຕິ? ລາວນອນໄຮ່. ນອນໄຮ່ ບໍ່ແມ່ນນາ ພີ່ນ້ອງ ເວົ້າຜິດ. ມັນກໍໄດ້ແປັບໜຶ່ງ. ຮູ້ຈັກຊຸມອ້າຍຢູ່ບໍ່? ຮະ? ຮູ້ຈັກຊຸມອ້າຍຢູ່ບໍ່? ບໍ່. ບໍ່ຈັກ. ບໍ່ຈັກຊ້ຳ. ໂດຍ. ອັນ ຕອນເຈົ້າຢູ່ວຽງຫັ້ນ ເຈົ້າໄດ້ຕິດຕໍ່ກັບເອື້ອຍພອນຢູ່ບໍ່? ຕິດຕໍ່. ຕິດຕໍ່ທາງໃດລະ? ຕິດຕໍ່ທາງເອື້ອຍພອນ ແລ້ວໂທລະສັບລາວກໍບໍ່ມີ ເອົາເບີຕັ້ງໂຕະພໍ່. ພໍ່ເຈົ້ານີ້? ໂດຍ. ຮູ້ຢູ່ບໍ່ ຊຸມອ້າຍມາຊ່ອຍເຮັດເຮືອນໃຫ້ເພິ່ນນີ້? ບໍ່ຮູ້. ບໍ່ຈັກຊ້ຳ. ໂດຍ. ມາເຫັນແລ້ວຕົກໃຈບໍ່? ຕົກໃຈແຫຼະ ເຫັນວ່າແຕ່ກີ້ເຫັນບ້ານຫຼັງນ້ອຍ ແລ້ວນີ້ບ້ານຫຼັງໃຫຍ່ແລ້ວ. ໂດຍ ໂດຍ ໃຜມາເຮັດໃຫ້ຕິ? ຕອນແລກເຈົ້າມາ ເຈົ້າເຫັນແວບແລກເຈົ້າຄິດຈັ່ງໃດ? ເຮົາຄິດວ່າເຮົາງົງແຫຼະ ເຮືອນໃຜມາເຮັດຢູ່ນີ້. ຕົກໃຈຕິລະ. ໂດຍ. ພີ່ນ້ອງ ງາມບໍ່? ເຮືອນແບບນັ້ນງາມບໍ່? ງາມ. ພີ່ນ້ອງເອີຍ ກະບາບເດ້. ອີ່ຫຼ້າຊື່ຫຍັງ? ຊື່ພັນ. ນ້ອງພັນ. ໂດຍ. ອາຍຸເທົ່າໃດລະ? ອາຍຸ 14 ປີ. ຫາກະ 14 ປີໜຶ່ງ. ໂດຍ. ໄປພຸ້ນຈັກເດືອນຈັກປີ? ເຮົາໄປ. ໂດຍ. ເຮົາໄປແຕ່ເດືອນ 8 ເດ້. ເດືອນ 8 ນີ້? ບໍ່ ເດືອນ 8 ແຕ່ປີ ປີກາຍ. ປີກາຍນີ້ເດ້. ກໍໄດ້ປີໜຶ່ງຕົວະ ນີ້ກໍຊິຮອດເດືອນ 8 ແລ້ວ. ແລ້ວເຮົາກັບມາເດືອນ 5 ນີ້ ເມືອຫຼິ້ນບຸນສົງການ ແລ້ວກໍລົງມາອີກໄດ້ 2 ເດືອນ ແລ້ວກໍເມືອພັກຜ່ອນ. ຕອນສົງການອີ່ຫຼ້າມາ? ໂດຍ. ແລ້ວກໍກັບໄປອີກ? ໂດຍ. ໄດ້ເງິນເດືອນເທົ່າໃດລະ? ໄດ້ເງິນເດືອນ 2 ລ້ານ ແຕ່ຊື້ເຂົ້າເບິດແລ້ວ ຝາກເຂົາຊື້ເຂົ້າເບິດເລີຍ ບໍ່ມີເງິນຈັກກີບ. ເຫຼືອເງິນມາເທົ່າໃດ ມາແຕ່ວຽງ? ບໍ່ມີຕິດຕົວເລີຍ. ພໍໄດ້ແຕ່ຈ້າງຄ່າລົດບໍ່? ໂດຍ. ກໍວ່າ ເຮົາຄິດວ່າເຮົາເມື່ອຍແລ້ວກໍເມືອພັກຜ່ອນກ່ອນ. ຄິດວ່າຊິມາຢູ່ຈັກມື້ຫະ? ຍັງບໍ່ຈັກ. ໂດຍ. ໂດຍ ໂດຍ. ບໍ່ມີເງິນມາຝາກພໍ່ຝາກແມ່ຈັກກີບຈັກພັນຊ້ຳ? ຫຼືວ່າຝາກມາໃຫ້ແລ້ວ? ຝາກມາໃຫ້ແລ້ວ ແລ້ວເຂົາຊື້ເຂົ້າກິນເບິດແລ້ວ ແບ່ງແບບ ພໍ່ກໍແບ່ງໃຫ້ແມ່ຕູ້ແດ່. ໂດຍ ໂດຍ. ໂອ້ຍ ຫຼາຍ. ຢາກໄດ້ຫຍັງຈັ່ງໄປເຮັດວຽກເຮັດງານຢູ່ໄກຈົນຮອດວຽງ? ອີ່ຫຼ້າມີຄວາມຝັນຢາກໄດ້ຫຍັງຈັ່ງໄປເຮັດວຽກຈາກພໍ່ຈາກແມ່ໄປໄກປານນັ້ນ? ເຮົາບໍ່ຢາກໄດ້ຫຍັງ ຢາກໄດ້ແຕ່ພໍໄດ້ເຂົ້າກິນກໍພໍ. ບໍ່ຢາກໄດ້ຫຍັງ. ຕອນນັ້ນຫັ້ນບໍ່ ຕັ້ງຄວາມຝັນໄວ້ຢາກພໍໄດ້ເຂົ້າໄດ້ນ້ຳກິນແລ້ວກໍພໍ. ໂດຍ. ເຮືອນຊານນີ້ເດ້ ຊິຢູ່ຈັ່ງໃດ ເຈົ້າມີເຂົ້າກິນເດ້. ເຮືອນຊານກໍຢາກໄດ້ຢູ່ແມ່ນບໍ່ລະ? ແຕ່ວ່າ ໂດຍ ພື້ນວ່າ ແຕ່ຄວາມຫວັງເຈົ້າໄປຕອນນັ້ນນະ ພໍໃຫ້ແມ່ມີເຂົ້າ ພໍ່ແມ່ມີເຂົ້າມີນ້ຳກິນແລ້ວກໍພໍແມ່ນບໍ່? ໂດຍ. ໂອ້ຍ ພີ່ນ້ອງເອີຍ ໄປ ຫາກໍໄປຫວ່າງປີກາຍນີ້ບໍ່? ໂດຍ ແຕ່ກ່ອນຫັ້ນກໍບໍ່ທັນໄດ້ໄປແມ່ນບໍ່? ໂດຍ. ເພາະວ່າເຮົາຍັງນ້ອຍເດ້. ເຈົ້າ ເຈົ້າ. ໄດ້ຫຍັງເປັນຂອງຕົວເອງແດ່ລະ ໄປເຮັດຢູ່ພຸ້ນ? ບໍ່ມີ. ບໍ່ມີຫຍັງ. ຕາຍ ກະບາບກະເບາະແທ້. ຄ່າລົດເທົ່າໃດມາແຕ່ວຽງ? ຄ່າລົດເມຫັ້ນ 250,000 ລາຄາລົດຈ້າງແບບລົດສອງແຖວຫັ້ນ 150,000. 250,000 ມາຮອດໃສ? ເຊໂນບໍ່? ໂດຍ. ແລ້ວກໍຈ້າງຈາກເຊໂນມາພີ້ອີກ? ໂດຍ. ເທົ່າໃດມາຮອດພີ້? 150,000. ອ້າວ ຄືແພງແທ້. ແພງ. ໂອ້ ຈາກເຊໂນມາພະລານນີ້ນະ? ໂດຍ. 150,000 ພຸ້ນ. ກໍເບິດ 400,000 ແລ້ວຫັ້ນກໍໄດ້. ບໍ່ມີເງິນຈັກກີບຕອນນີ້? ບໍ່ມີ. ຕາຍເກີກ ໂອ້ຍ ນາງເອີຍ. ຄັນບາດຊິໄປອີກກໍໄດ້ກູ້ໄດ້ຢືມໄປໄດ໋ນີ້ບໍ່ ສົມມຸດວ່າ? ໜ້າຈະໄດ້ກູ້ໄດ້ຢືມແລ້ວ ເພາະວ່າບໍ່ມີ. ໂອ້ຍ ນາງເອີຍ. ເພາະວ່າບາລີກະມື້ກ່ອນກະເຫິງເຕີບແລ້ວແຫຼະ ໃຫ້ນ້ອງພອນພາມາຢ້ຽມເຮືອນແມ່ເຮືອນພໍ່ລາວຢູ່ ມາເຫັນອີກບາດນີ້ກະມັນສຸດແຮງອີ່ຫຼີ ບໍ່ເປັນຕາເອົາ. ແຕ່ກ່ອນເຈົ້າໄປດີກວ່ານີ້ຢູ່ບໍ່? ລາວກຳລັງເຫັນໜ້າຈະດີກວ່ານີ້ແຫຼະ ແຕ່ເຮົາເມືອຄິດວ່າຊິຢູ່ເຮືອນນີ້ ວ່າຊິນອນຄືນຢູ່ນີ້ຄືນນີ້ ແລ້ວເຫັນເຮືອນຫັງເບິດແລ້ວກໍ ບໍ່ກ້ານອນ. ບໍ່ກ້ານອນ. ຕາຍ ພີ່ນ້ອງເອີຍ ຊິນອນໄດ້ເປັນເນາະ ເບິ່ງກວ່າເຮືອນນ້ອງເພິ່ນກະ ເບິ່ງ ເຂົ້າໄວ້ ເຂົ້າກໍປຽກເບິດ. ເຂົ້າບໍ່ນະ ເຂົ້າພໍ່ແມ່ເຈົ້າບໍ່ນະ? ໂດຍ. ເຂົ້າສານ ເຂົ້າເປືອກຕິບໍ? ອີຫຼ້າໄດ້ຮ່ຳໄດ້ຮຽນຢູ່ບໍ່? ເຂົ້າໂຮງຮຽນຢູ່ບໍ່ແຕ່ກີ້? ເຂົ້າ. ເຂົ້າຮອດໃສ? ເຂົ້າຮອດຫ້ອງ ປ.5 ແລ້ວບໍ່ມີເງິນຮຽນຕໍ່ ແລ້ວກະອອກເລີຍ. ຮຽນນຳກັນບໍ່ກັບເອື້ອຍພອນນີ້ ຫຼືວ່າຮຽນຄົນລະເທື່ອ? ຮຽນຄົນລະເທື່ອ ລາວຈົບຫ້ອງ ປ.4 ແລ້ວກະອອກ. ຄືວ່າແຫຼະເນາະ ເອື້ອຍພອນເພິ່ນເປັນເອື້ອຍເຈົ້າໄດ໋ເນາະ ເພິ່ນໃຫຍ່ແລ້ວເດ້. ໂດຍ. ພຸ້ນນີ້ ລາວເປັນລຸ້ນນ້ອງນະ ພີ່ນ້ອງ ຫ່າງກັນ 14 ປີໜຶ່ງ. ໃຜອອກໄປຮັບຮອດພຸ້ນຊະ? ເອົາລົດໃຫ້ໝູ່. ໂທໃຫ້ໝູ່ໄປເອົາ. ໂດຍ. ເຮັດແນວໃດກະບາບກະບໍແທ້. ຊິໄປ ຄັນຊິໄປອີກກະຈັກຍາມໃດບັດນີ້ ຖ້າສົງການສົງຫຍັງພຸ້ນແຫຼະບໍ ຈັ່ງຊິມາ ແລ້ວແຕ່ບໍ ຄິດຮອດບ້ານແລ້ວກະມາຕິລະ. ໂດຍ. ຄິດຮອດພໍ່ແມ່ບໍ່ ໄປພຸ້ນກະຄິດຮອດບ້ານບໍ່? ຄິດຮອດແລ້ວ ຄິດວ່າຢູ່ທາງບ້ານວ່າຈັກຊິກິນອີ່ຫຍັງບໍ່ນໍ ລະໄດ້ກິນເຂົ້າ ຄິດວ່າມີຢູ່ບໍ່ເຂົ້າກິນ ເຮົາຄິດແບບນັ້ນນະ. ເຈົ້າ ເຈົ້າ. ຄິດນຳໃຜຫຼາຍກວ່າໝູ່ໄປບໍ່? ຄິດນຳແມ່ຕູ້ ແລະພໍ່ ແລະແມ່ທາງນັ້ນກະແຮງຄິດແລ້ວ ແລະວ່າຊິໄປຫຼິ້ນນຳກະບໍ່ໄດ້ ເພາະວ່າບໍ່ມີລົດ ແລະຊິໄປຜູ້ດຽວກະບໍ່ທັນໄປ. ເຈົ້າຮູ້ຈັກຢູ່ແມ່ເຈົ້າກະແມ່ນບໍ່? ຮູ້ຈັກບໍ່? ເຮົາໄປແຕ່ສອງເທື່ອແລ້ວ ໜ້າຈະຈື່ ຫຼືບໍ່ຈື່ ເພາະວ່າເຮົາຍັງນ້ອຍໄປຕອນນັ້ນນະ. ໂດຍ ຕອນພໍ່ກັບແມ່ເຈົ້າປະກັນນະ ເຈົ້າສ່ຳໃດຊະ? ຂ້ອຍປະມານອາຍຸ 4 ປີນີ້ແຫຼະ ແລ້ວແມ່ຕູ້ເປັນຜູ້ລ້ຽງ ແລ້ວເຮົາກໍຢູ່ນຳພໍ່ເລີຍ. ອາຍຸເຈົ້າ 4 ປີໜຶ່ງຕອນນະ. ໂດຍ. ໂດຍ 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 ແລ້ວແມ່ຕູ້ແມ່ເຖົ້ານີ້ເປັນຜູ້ລ້ຽງ ເປັນແມ່ຍ່າເນາະ. ໂດຍ. ແມ່ຍ່າລາວ ພີ່ນ້ອງເອີຍ ວ່າເປັນແມ່ທັງພໍ່ເດ້. ຄັນສົມມຸດແມ່ເຈົ້າຍ່າງມາ ສົມມຸດຍ່າງສວນກັນຢູ່ຕະຫຼາດນີ້ ຈື່ຢູ່ບໍ່ໜ້າເພິ່ນ? ໜ້າຈະບໍ່ຈື່ແຫຼະ. ໜ້າຈະໜ້າຄຸ້ນຢູ່. ຄຸ້ນ ແຕ່ກະເຮົາຄິດວ່າບໍ່ແມ່ນແມ່ເຮົາ ກະໄປກາຍເລີຍ. ບໍ່ຈື່ເນາະ. ບໍ່ຈື່ ເພາະວ່າຍັງນ້ອຍເດ້ ພີ່ນ້ອງເອີຍ. ພໍ່ແມ່ນ້ອງເພິ່ນນີ້ແຍກທາງກັນ ແຕ່ອີ່ຫຼ້າຍັງນ້ອຍ ແລ້ວກະອາໄສຢູ່ນຳແມ່ເຖົ້າວ່າຊັ້ນຊະ ເປັນຫຼັກ. ພໍ່ລາວເອງກະ ສ່ວນຫຼາຍລາວກະຫາຢູ່ຫາກິນຂອງລາວຫັ້ນແຫຼະ. ຜູ້ທີ່ແກ່ນ້ຳໃຫ້ ບໍລີຕອນເຈາະນ້ຳໃຫ້ນ້ອງພອນຫັ້ນ ພີ່ນ້ອງ ຖ້າຢ້ານວ່າພີ່ນ້ອງບໍ່ຈື່ເນາະ. ຜູ້ນັ້ນແຫຼະ ຜູ້ນ້າບ່າວລາວຫັ້ນແຫຼະ ຜູ້ໄຖນາຫັ້ນ ຕັດໆໆໆນະ. ພໍ່ຈະມີລູກຈັກຄົນ? ມີລູກໃໝ່ນີ້ຫວາ. ລູກເກົ່າຈັກຄົນ? ມີລວມ ມີສາມຄົນທາງຂ້ອຍນີ້ ແຕ່ນ້ອງເມືອນຳແມ່ສອງຄົນ. ຜູ້ຊາຍຫຼືຜູ້ຍິງຢູ່ພຸ້ນ? ຜູ້ຍິງຄົນໜຶ່ງ ຜູ້ຊາຍຄົນໜຶ່ງ. ເຈົ້ານີ້ລູກກົກ? ໂດຍ. ໂອ້ ເຈົ້າພໍຮູ້ເພິ່ນວ່າແມ່ເຈົ້າເອົາຜົວບໍ່ດຽວນີ້? ແມ່ເຈົ້າເອົາຜົວໃໝ່ບໍ່? ບໍ່ ເຮົາກໍຍັງບໍ່ຮູ້. ໄກບໍ່ຈາກນີ້ໄປລະ? ໄກ. ໄກເຕີບ. ໂດຍ. ພີ່ນ້ອງເອີຍ ໂອ້ຍ ປະກັນ ຈັກຊິຍ້ອນສາເຫດຫຍັງ ເຮົາກໍບໍ່ຮູ້ແຫຼະຕອນນີ້. ແຕ່ບໍລີມານັ້ນເຫັນແຕ່ລູກໃໝ່ລາວ ສອງບໍ່ລູກໃໝ່ລາວ? ຜູ້ໜຶ່ງບໍ່ວະ? ລູກໃໝ່ລາວຫັ້ນໄດ້ສາມແລ້ວ ແຕ່ຕາຍຜູ້ໜຶ່ງ ແລ້ວຍັງສອງ ຍັງສອງຄົນເນາະ. ໂດຍ. ໂອ້ ພີ່ນ້ອງເອີຍ ໂອ້ຍ ເຄີຍໄຫ້ຢູ່ບໍ່ ໄປໄກຢູ່ຮຽນ? ໄຫ້ບໍ່? ໄຫ້ຄິດຮອດ ເພາະຄິດຮອດ ໄຫ້ແຫຼະ. ໄຫ້ ຄິດແບບວ່າຄິດເຫັນຫຍັງຈັ່ງນ້ຳຕາໄຫຼນະ ໄປຮອດພຸ້ນ ໄປໄດ້ ຄິດເຫັນວ່າຢາກໄດ້ມີພໍ່ແມ່ຄືເຂົາຢູ່ຮ່ວມຄອບຄົວ. ແບບວ່າຢາກໃຫ້ ຢາກມີພໍ່ມີແມ່ ຢາກໃຫ້ພໍ່ແມ່ຖືກກັນບໍ່ ຫຼືວ່າແນວໃດ? ແລ້ວກະ ຢາກໃຫ້ພໍ່ແມ່ຖືກກັນ ຢູ່ເປັນຄອບຄົວຄືຄອບຄົວ ຄົນອື່ນ ຄົນອື່ນ. ຢາກເປັນຄອບຄົວ ຢາກອົບອຸ່ນເນາະ ຢາກໄດ້ ຢາກມີຄອບຄົວທີ່ສົມບູນວ່າຊັ້ນຊະ. ພີ່ນ້ອງເອີຍ. ຄິດມາແລ້ວກໍໄຫ້ຕິລະ. ພໍມາແລ້ວກໍນ້ຳຕາໄຫຼພີ່ນ້ອງ. ໄຫ້ເລື້ອຍບໍ່? ຖ້າຄິດເຫັນພໍ່ແມ່ແບບນັ້ນແລ້ວກະໄຫ້ຕະຫຼອດແຫຼະ. ແຕ່ມັນກໍຄືຊິເປັນໄປບໍ່ໄດ້ແລ້ວບັດນີ້ເນາະ. ໂດຍ ເພາະວ່າເພິ່ນກະແຍກທາງກັນແລ້ວເດ້. ເຮັດຈັ່ງໃດຊະ? ຄິດແບບວ່າຢາກໃຫ້ ຢ້ານນ້ອງເພິ່ນອະທິບາຍບໍ່ຖືກ ແບບຄ້າຍໆວ່າ ຢາກໃຫ້ຄອບຄົວທີ່ພໍມີຢູ່ມີກິນ ຢາກມີຄອບຄົວທີ່ສົມບູນ. ໂດຍ ແລ້ວກໍເຈົ້າກໍຢາກມາຢູ່ບ້ານຢູ່ເມືອງໃຫ້ມັນຢູ່ພ້ອມໜ້າພ້ອມຕາກັນ. ໂດຍ ວ່າຊັ້ນຊະ ແມ່ນບໍ່? ພໍມີຢູ່ມີກິນແລ້ວກະໄຄຫັ້ນນະ ແຕ່ວ່າເຈົ້າພັດຄິດໄປແລ້ວມັນເຫຼືອໃຈແມ່ນບໍ່? ມັນ ຊີວິດເຮົາຄືບໍ່ຄືຄົນອື່ນແມ່ນບໍ່ລະ? ແລະເຮົາ ໂດຍ ເປັນຫຍັງເຮົາຕ້ອງຈາກບ້ານຈາກເມືອງມາໄກແມ່ນບໍ່? ບໍ່ໄດ້ຢູ່ກັບພໍ່ກັບແມ່ຊັ້ນຊະ ເບິ່ງ ແມ່ນບໍ່? ອ້າຍເວົ້າຖືກບໍ່? ໂດຍ ວ່າຕ້ອງຈາກບ້ານຈາກເມືອງມາໄກລະ ເປັນຫຍັງຈັ່ງຊີວິດຄືບໍ່ດີຄືເຂົາ ຈັ່ງຊີ້ນະ. ແລ້ວພໍ່ກໍປະກັນບາດ. ໂອ້ຍເນາະ ສາດແຫຼະ. ຄັນສົມມຸດວ່າມີເງິນພໍຢູ່ພໍກິນນີ້ກໍອີ່ຫຼ້າບໍ່ໄປບໍ່? ບໍ່ ບໍ່ໄປແຫຼະ. ຈຳໃຈຕ້ອງໄປ ອັນນີ້ຈຳເປັນຊື່ໆແມ່ນບໍ່ນະ? ຈຳເປັນ ເພາະວ່າເຮົາກະບໍ່ມີໃຜເຮັດວຽກ ແລ້ວບໍ່ມີເງິນຊິຊື້ຢູ່ຊື້ກິນ ແລ້ວກະໄປ. ໂດຍ ໂດຍ. ຄັນວ່າສົມມຸດວ່າມີ ສົມມຸດເຈົ້າຖືກເລກຊຳມື້ແລງນີ້ ໄດ້ຈັກກ້ອນໃຫຍ່ໆນີ້ກໍບໍ່ໄປແຫຼະ ຢູ່ບ້ານກ່ອນແມ່ນບໍ່? ໂດຍ ຢູ່ນຳພໍ່ນຳແມ່ກ່ອນເນາະ. ໂດຍ ພີ່ນ້ອງເອີຍ ໂອ້ຍ ກະບາບກະເບາະເລີຍ ເຮັດຈັ່ງໃດນີ້? ກໍຈຳໃຈນະພີ່ນ້ອງ ຈຳໃຈຕ້ອງໄປ ຕ້ອງໄປສູ້ຢູ່ເມືອງຫຼວງ ເມືອງຫຼວງບ້ານເຮົາ ຄ່າເງິນເດືອນມັນກະ ນ້ອງເພິ່ນວ່າໄດ້ 2 ລ້ານແມ່ນບໍ່? ບໍ່ແພງນະ ມັນບໍ່ແພງປານໃດ 2 ລ້ານມັນກະ 3000 ບໍ່? ແມ່ນ 3000 ກວ່າບາດ 3000 ໜ້ອຍໆຊ້ຳ ພີ່ນ້ອງເອີຍ 3000 ຫາເງິນຂຶ້ນໆໃນ 3000 ກະພໍລະ 2 ລ້ານ 3000 ບາດ. ຄວາມຝັນອີ່ຫຼ້າເອງນີ້ ອີ່ຫຼ້າຢາກ ແບບວ່ານອກຈາກມີເຂົ້າມີນ້ຳກິນແຫຼະ ແມ່ນຫຍັງທີ່ຄວາມຝັນທີ່ເຈົ້າຢາກໄດ້ ແບບຖ້າເຈົ້າເກັບເງິນໄວ້ຊື້ຫັ້ນນະ? ເຮົາແບບ ຄວາມຝັນຢາກໄດ້ຫຼາຍ ຢາກໄດ້ແບບໄຮ່ນາຄືເຂົາ ແລ້ວກະເຮືອນກະພໍ. ມີເຂົ້າມີນ້ຳກິນ ແລ້ວກະມີເຮືອນມີຊານຢູ່ຄືໝູ່ ໂດຍ ເນາະ ຊີວິດໃຫ້ມັນພໍຢູ່ພໍກິນຊະ ຄືເຈົ້າເວົ້າຫັ້ນແຫຼະເນາະ. ໂດຍ ຢູ່ພ້ອມໜ້າພ້ອມຕາກັນ ພໍ່ແມ່ວ່າຊັ້ນຊະ. ແຕ່ກະຢ່າດອກ ໂຕແມ່ເຈົ້າກະ ເຮົາມີເວລາກະຈັ່ງໄປຢ້ຽມເພິ່ນເນາະ. ໂດຍ ເພິ່ນຍັງບໍ່ໄດ້ ເວົ້າງ່າຍໆ ເວົ້າໄປຫຍາບໆ ກະເພິ່ນຍັງບໍ່ໄດ້ຕາຍນະພີ່ນ້ອງ ເພິ່ນຍັງຢູ່ຢູ່. ເຮົາມີເວລາກໍໄປຢ້ຽມເພິ່ນ ລາວອາດຊິໄດ້ຜົວໃໝ່ແລ້ວບໍ່ ຫຼືວ່າຍັງບໍ່ ຫຼືກໍບໍ່ຈັກແຫຼະ ຕອນນີ້ກໍໄດ້. ບໍ່ໄດ້ເຫັນຈັກປີແລ້ວ ບໍ່ໄດ້ເຫັນກັບລາວ. ເຮົາກໍຍັງບໍ່ຈື່ ເພາະວ່າເຮົາຍັງນ້ອຍ. ສະແດງວ່າບໍ່ເຫັນ ເຈົ້າເຫັນລາວລ່າສຸດນີ້ແຕ່ຕອນໃດ? ແຕ່ເດືອນ 2 ປີກາຍນີ້ ແຕ່ເຮົາຍັງນ້ອຍ ເຮົາຍັງບໍ່ຈື່. ປີກາຍນີ້ເຈົ້າກໍໃຫຍ່ແລ້ວຕິ 13 ປີແມ່ນບໍ່? ເດືອນນັ້ນ 13 ປີ ແຕ່ເຮົາຍັງບໍ່ຮູ້ຈັກຫຍັງ ບໍ່ເຄີຍໄປໃສຫັ້ນນະ ແຕ່. ແມ່ນບໍ່ປີກາຍນີ້ ຫຼືວ່າປີກ່ອນພຸ້ນ? ບໍ່ຢາກຈື່ປານໃດຊ່ຳນັ້ນ ບໍ່ຢາກ ເບິ່ງຊົງນີ້ ຈື່ປານໃດ ລືມ. ໂອເຄ ໂອເຄ ບໍ່ເປັນຫຍັງ. ເອີຍ ພີ່ນ້ອງເອີຍເນາະ ເຮືອນຊານເຈົ້ານີ້ກໍບໍ່ໄດ້ມີຫຍັງເນາະຫຼ້າເນາະ ອັນນີ້ເນາະ. ໂດຍ ບໍ່ໄດ້ມີຫຍັງເລີຍເດ້ພີ່ນ້ອງ ເຮືອນອີ່ຫຼ້າເພິ່ນນີ້ກະຢູ່ກັບແມ່ຕູ້ ໃກ້ໆແມ່ຕູ້ນີ້ແຫຼະ. ດິນນີ້ກະດິນແມ່ຕູ້ແບ່ງໃຫ້ແລ້ວຫວາ? ໂດຍ ແບ່ງໃຫ້ຢູ່. ໂອ້ຍ ກະບາບກະເບາະເດ້. ມີໝູ່ບໍ່ຢູ່ພຸ້ນນະ ໝູ່ເຈົ້າບໍ່? ມີ. ຈັກຄົນໝູ່ຢູ່? ໝູ່ໃນບ້ານນີ້? ໝູ່ໃນບ້ານນີ້ຄົນໜຶ່ງ. ມາພ້ອມກັນບໍ່? ໂດຍ. ຕົວໃດເຮືອນເພິ່ນຜູ້ມານຳກັນ? ຢູ່ພຸ້ນເດ້ ເຮືອນໂຕກໍມີກະເບື້ອງເດ້. ໂດຍ ພີ່ນ້ອງເນາະ ອົດເອົາລະ ອົດເອົາເນາະ. ເຮັດຈັ່ງໃດພີ່ນ້ອງເອີຍ ເປັນຄົນສູ້ຊີວິດນະ ລາວກໍໄດ້ ຖ້າສົມມຸດອ້າຍເອົາເງິນໃຫ້ ສົມມຸດອ້າຍໃຫ້ເຈົ້າຕອນນີ້ ເປັນຫຍັງອີກແລ້ວ? ຢາກໃຫ້ບໍ່? ອົດເອົາ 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 ບໍ່ໃຫ້ແຫຼະ. ບາງທີມັນກໍອົດບໍ່ຢູ່ນີ້ແຫຼະ ມັນກໍເຂົ້າໃຈຢູ່ດອກ. ຖ້າສົມມຸດອ້າຍເອົາເງິນໃຫ້ເຈົ້າລ້ານໜຶ່ງນີ້ ຕອນນີ້ເຈົ້າຊິໄປຊື້ຫຍັງກ່ອນ? ຊື້ເຂົ້າ. ຊື້ເຂົ້າ. ໂດຍ. ຄືວ່າເຂົ້າຍັງຢູ່? ຍັງ ກະໜ້າຈະ ບໍ່ພໍ ບໍ່ພໍກິນລະ ເພື່ອເຂົ້າອອກເນາະ. ໂດຍ. ມີແຕ່ໄຮ່ ມີແຕ່ໄຮ່ນະນ້ອງເພິ່ນ ບໍ່ມີນາ. ຖ້າມີນາເຮັດກໍຍັງດີວ່າຊັ້ນ ມີໄຮ່ມີນາ ມີແຕ່ນາ ມີແຕ່ໄຮ່ ມັນກໍບໍ່ພໍ ມັນບໍ່ກຸ້ມຢູ່ກຸ້ມກິນດອກ ຄືເວົ້າຫັ້ນແຫຼະ. ຊິກິນເຂົ້າກັບຫຍັງຊະມື້ແລງ? ມື້ແລງກິນເຂົ້າກັບຫຍັງ? ກິນແຈ່ວເຜັດ. ກິນແຈ່ວຄືເວົ້າຫະ. ດຽວໄປເອົາໝີ່ເອົາຫຍັງມາຕົ້ມນຳລົດ ອ້າຍມີຢູ່ ຢູ່ພຸ້ນ ຢູ່ເຮືອນນ້ອງພອນພຸ້ນ. ໂດຍ. ພີ່ນ້ອງເອີຍ ສະພາບເຮືອນນ້ອງເພິ່ນກໍມັນບໍ່ເປັນຕາຢູ່ ເປັນຫຍັງລະບັດນີ້ ເຈັບຫົວບໍ່? ບໍ່. ໄຫ້ເລື້ອຍບໍ່? ຢູ່ວຽງໄຫ້ເລື້ອຍບໍ່? ໄຫ້ແຫຼະ ຄິດຮອດບ້ານ. ມັນຈຳໃຈໄປເນາະ. ສົມມຸດມື້ອີ່ຫຼ້າຍ່າງອອກຈາກບ້ານນີ້ກະໄຫ້ອີກ ອັນບໍ່ ມື້ນັ້ນກໍໄດ້. ໂດຍ. ໂອ້ຍ ມັນບໍ່ໄດ້ຕ່າງຈາກຊ່ວງບ່າວລີໄປເຮັດວຽກຢູ່ໄທ ພີ່ນ້ອງເອີຍ. ຄິດຫຼຽວຄືນຫຼັງແລ້ວກໍນ້ຳຕາພັງຍາວໆແຫຼະ ເພາະວ່າຊ່ວງນັ້ນກໍໄປເຮັດງານຢູ່ໄທ ແລະ ເຂົ້າໃຈເລີຍຕອນນີ້ ເຂົ້າໃຈຫົວອົກຄົນຈາກບ້ານໄປໄກຫັ້ນນະ ຈັກເຮົາຊິໄປເຈີກັບຫຍັງແດ່ ຈັກຊິໄປເຈີແບບໃດ ອີ່ຫຍັງກັບອີ່ຫຍັງແດ່ ເຮົາໄປບ້ານອື່ນເມືອງໄກຫັ້ນນະ ພີ່ນ້ອງ ຄິດມາແລ້ວກະໄຫ້ເນາະຫຼ້າເນາະ ມັນບໍ່ຕ່າງກັນດອກ ບ່າວລີເບິ່ງນີ້ ມັນກະຊິຫົວອົກອັນດຽວກັນຫັ້ນແຫຼະ. ໄປບັດເພິ່ນຊິໄດ້ມາບາດນີ້ ຄິດຮອດພໍ່ ຄິດຮອດແມ່ ຄິດຮອດພີ່ ຄິດຮອດນ້ອງ ຄິດຮອດບ້ານເກີດເມືອງນອນແຫຼະ ຈັກແມ່ນຫຍັງແຫຼະ. ແຕ່ວ່າໂທລະສັບເຈົ້າມີຢູ່ເນາະ? ມີ. ມີຢູ່. ໃຜຊື້ໃຫ້? ເກັບເງິນຊື້ເອງບໍ່? ເກັບເງິນຊື້ເອງ ເພາະວ່າເຮົາບໍ່ມີໂທລະສັບຕິດຕໍ່ຫາພໍ່ ແລ້ວກະ ເພາະວ່າເຮົາຝາກໃຫ້ພໍ່ຊື້ເຂົ້າ ແລ້ວກະເຮົາຊື້ໂທລະສັບເອງ. ເທົ່າໃດເຈົ້າຊື້? ລ້ານ 2. ລ້ານ 2 ປະມານ 2000 ບໍ່ຮອດຊ້ຳພີ່ນ້ອງ ແຕ່ວ່າຕີເປັນ 2000 ບາດ. ບໍ່ມີເງິນຫຼາຍຊື້. ເອົາ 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 ສູ້ໆ ສູ້ໆ ເອົາ ມີແຕ່ອ້າຍກະ ບ່າວລີໄປກໍຊິໄປຂຶ້ນເຊໂປນມື້ນີ້ກໍໄດ້ພີ່ນ້ອງເອີຍ. ໂດຍ. ກໍມື້ໜ້າພຸ້ນລະອ້າຍ ເຈົ້າກໍຍັງຊິບໍ່ໄດ້ໄປໄວໆນີ້ຕິ? ໂດຍ. ຍັງບໍ່ໄດ້ໄປວຽງ ຄິດວ່າຢູ່ຮອດບໍ່ຈັກ 10 ມື້ຢູ່ບ້ານ? ເຮົາກໍຍັງບໍ່ຮູ້ແຫຼະ ຖ້າເຂົ້າໄຮ່ສຸກແລ້ວກ່ຽວໄຮ່ແລ້ວ ແລ້ວກະລົງວຽງ. ໂອ້ ຖ້າເຂົ້າໄຮ່ຜູ້ສຸກຜູ້. ໂດຍ. ເຫິງເຕີບຢູ່ດອກຊະ ແມ່ນບໍ່? ໂດຍ. ເປັນເດືອນສອງເດືອນພຸ້ນບໍ່ຈັກບໍ່? ໂອເຄ ໂອເຄ ເພາະອ້າຍຊິຂຶ້ນໄປວຽກຢູ່ເຊໂປນ ຈັກບໍ່ເຊໂປນ? ພຸ້ນ ອີກເມືອງໜຶ່ງ ພຸ້ນ ເລີຍເມືອງພີນຂຶ້ນໄປພຸ້ນ. ໄດ້ຍິນຢູ່ວ່າເຊໂປນ ແຕ່ເຮົາບໍ່ເຄີຍໄປ. ໂດຍ ອ້າຍກະ ແຕ່ວ່າຄັນບໍ່ມີຫຍັງ ອ້າຍກໍມາຕະຫຼອດຢູ່ດອກ ມາຊ່ອຍເຮັດເຮືອນນ້ອງພອນນີ້ແຫຼະ ຈົນມັນແລ້ວພຸ້ນແຫຼະ. ແຕ່ວ່າມື້ນີ້ອ້າຍຊິຂຶ້ນໄປວຽກຢູ່ພຸ້ນແຫຼະ ແລະມື້ໜ້າພຸ້ນແຫຼະ ອ້າຍກັບມາ ອ້າຍຊິມາຢ້ຽມໃໝ່ເດີ ໄປແລ້ວເດີ. ໂດຍ. ສູ້ໆຫຼ້າ ສູ້ໆເບິ່ງ. ຜູ້ສາວມາແຕ່ວຽງຈັນ ພີ່ນ້ອງ ເງິນພັດບໍ່ມີບາດນີ້. ງ່າຍຊິເອົາເງິນໃຫ້ ຢ່າວ່າຊັ້ນວ່າຊີ້ເດີ ເອົາໄວ້ຊື້ຫຍັງກິນກໍໄດ້ເດີ ມື້ແລງເດີ ອ້າຍເອົາເງິນໃຫ້ເດີ. ຂອບໃຈ. ເດີ ອ້າຍຊື່ບ່າວລີເດີ. ໂດຍ. ບ່າວລີ ຜູ້ມາກິນນີ້ຫັ້ນ ລຸງເຮີມພຸ້ນນະ ຜູ້ຕຸ້ຍໆຄືກັນຫັ້ນແຫຼະ ບໍ່ຈັກຊຸມອ້າຍເນາະ. ໂດຍ. ເຄີຍເບິ່ງບໍ່ ເຄີຍເບິ່ງບໍ່? ເຂົ້າຢູທູບ ຈັກຢູ່ຕິຢູທູບ? ໜ້າຈະເຫັນຢູ່ ແຕ່ເຮົາບໍ່ຮູ້ຈັກ. ຈັກບໍ່ ບ່າວຕຽງ? ບ່າວຕຽງ. ໂອເຄ ໂອເຄ ໂອເຄ. ເພາະວ່າເຮົາເບິ່ງໂທລະສັບກໍບໍ່ຄ່ອຍເຫັນປານໃດນະ. ເຮົາລືມຕິດຕາມ. ກໍບໍ່ເປັນຫຍັງ ກໍບໍ່ວ່າກັນ ເພາະວ່າລາວບໍ່ຈັກເດ້. ໂອເຄ ໂອເຄ ພີ່ນ້ອງເອີຍ ສະບາຍດີເດີຫຼ້າເດີ. ໂດຍ. ສູ້ໆ ສູ້ໆ ມາເອົາໄມ້ມາໃຫ້ອ້າຍ ມາເອົາໄມ້ກ່ອນ. ໂອ້ ພີ່ນ້ອງເອີຍ ເອົ້າ ແມງກະເດກະແງນໆໆໆ ຮ້ອງລະ. ເອົາ ນີ້ກໍເປັນສະພາບເຮືອນຊານຂອງອີ່ຫຼ້າເພິ່ນ ພີ່ນ້ອງ ຄືເຫັນນີ້ແຫຼະ ບໍ່ຕ້ອງເວົ້າຫຼາຍເນາະ. ພີ່ນ້ອງເອີຍ ເຫັນແລ້ວກະຖືວ່າສຸດຕິ່ງກະດິ່ງແມວແຫຼະເນາະ. ກະຖືວ່າ ໂອ້ຍ ພີ່ນ້ອງເອີຍ ເຫັນແລ້ວເປັນຕາສົງສານ ນອນເຮົາບໍ່ໄດ້ນະ ວ່າຊັ້ນຊະ. ກະຝາກແດ່ພີ່ນ້ອງເອີຍ ຝາກນ້ອງເພິ່ນແດ່ເນາະ. ແນວໃດກະຈັ່ງວ່າກັນ ບ່າວລີກະຊິຂໍໂຕພຸ້ນແຫຼະ ໄປເຮືອນນ້ອງພອນອີກຈັກໜ່ອຍກ່ອນ ແລ້ວກະຊິເດີນທາງກັບອອກໄປ ເດີນທາງຂຶ້ນເຊໂປນ ພີ່ນ້ອງ. ບາຍບາຍເນາະ ຝາກເພິ່ນແດ່ພີ່ນ້ອງ ບາຍບາຍ ເຈີກັນໃໝ່. ໂດຍ.